ກ້າວສະບາຍດີບັນດາທ່ານ ແລະ ມື້ນີ້ຂ້າພະເຈົ້າ ນາງທິດາ ສະຫວັນຫຼວງລາດ ນັກສຶກສາປະລິນຍາໂທ ສະຖາບັນການທະນາຄານ ສາຂາການເງິນການທະນາຄານລຸ້ນທີ 1 ຈະມານຳສະເໜີວິດີໂອໃນຫົວຂໍ້ ສະຫະກອນແມ່ນຫຍັງ? ເຊິ່ງເນື້ອໃນຈະເປັນແນວໃດນັ້ນ ສາມາດມາຮັບຊົມຮັບຟັງກັນໄດ້ເລີຍ. ເຈົ້າ ແລະ ກ່ອນອື່ນເບິດເລີຍ ຂ້າພະເຈົ້າຕ້ອງຂໍກ່າວກ່ອນເລີຍວ່າ ບັນຫາທີ່ພົບເຈີໃນປັດຈຸບັນທີ່ເຮັດໃຫ້ຂ້າພະເຈົ້າມີຄວາມສົນໃຈຢາກມານຳສະເໜີກ່ຽວກັບຫົວຂໍ້ດັ່ງກ່າວ ກໍເນື່ອງມາຈາກວ່າ ປັດຈຸບັນນີ້ເອງເນາະ ປະຊາຊົນສ່ວນໃຫຍ່ ບໍ່ວ່າຈະເປັນຊາວຜູ້ອອກແຮງງານ ຫຼືວ່າໄວໜຸ່ມລາວ ແມ່ນຍັງຂາດຄວາມຮູ້ຄວາມເຂົ້າໃຈກ່ຽວກັບສະຫະກອນເປັນຈຳນວນຫຼາຍ. ເນື່ອງຈາກຂໍ້ມູນກ່ຽວກັບສະຫະກອນນັ້ນຍັງບໍ່ມີການເປີດກວ້າງ, ບໍ່ມີການຈັດຝຶກອົບຮົມທີ່ຫຼາຍພໍໃຫ້ແກ່ປະຊາຊົນ ແລະ ກະໄວໜຸ່ມລາວ. ດັ່ງນັ້ນເອງເນາະ ເພື່ອເປັນການກະຈາຍຂໍ້ມູນພື້ນຖານກ່ຽວກັບສະຫະກອນໃຫ້ຫຼາຍຍິ່ງຂຶ້ນ, ຂ້າພະເຈົ້າຈຶ່ງຈະນຳສະເໜີດັ່ງຕໍ່ໄປນີ້. ຄວາມໝາຍຂອງສະຫະກອນແມ່ນຫຍັງ? ສະຫະກອນນັ້ນເນາະ ກໍໝາຍເຖິງການຈັດຕັ້ງທຸລະກິດລວມໝູ່ຂອງຜູ້ປະກອບອາຊີບຕ່າງໆ, ບໍ່ວ່າຈະເປັນກະສິກຳ, ຫັດຖະກຳ, ການຄ້າ, ການບໍລິການ ຫຼືວ່າອາຊີບອື່ນໆທີ່ມີຄວາມສົນໃຈ ແລະ ສະໝັກໃຈທີ່ຈະມາຮ່ວມມືກັນສ້າງສະຫະກອນຂຶ້ນມາ, ໂດຍບັນດາຜູ້ປະກອບອາຊີບຕ່າງໆນັ້ນແມ່ນເປັນເຈົ້າຂອງສະຫະກອນນັ້ນເອງ, ໂດຍມີຈຸດປະສົງເນາະ ທີ່ຈະສ້າງສະຫະກອນຂຶ້ນມາ ເພື່ອຊ່ວຍເຫຼືອກັນທາງດ້ານທຶນຮອນ, ທາງດ້ານປະສົບການ ແລະ ກະເຕັກນິກໃນການດຳເນີນທຸລະກິດຂອງບັນດາທ່ານໃຫ້ດີຍິ່ງຂຶ້ນນັ້ນເອງ. ໂດຍໃນປັດຈຸບັນເນາະ ສະຫະກອນຈະປະກອບມີເຖິງຫົກປະເພດນຳກັນ, ເຊິ່ງຈະປະກອບມີ ສະຫະກອນກະສິກຳ ແລະ ປ່າໄມ້, ສະຫະກອນການຄ້າ, ສະຫະກອນຫັດຖະກຳ ແລະ ປຸງແຕ່ງ, ສະຫະກອນເງິນຝາກ ແລະ ເງິນຝາກປະຢັດ, ສະຫະກອນບໍລິການ ແລະ ສະຫະກອນອື່ນໆ. ເອົາ ແຕ່ວ່າຢ່າງໃດກໍຕາມເນາະ ສຳລັບ ສປປ ລາວ ໃນປັດຈຸບັນນີ້ ຈະມີສະຫະກອນພຽງສອງປະເພດເທົ່ານັ້ນທີ່ໄດ້ຮັບການຄຸ້ມຄອງຈາກທະນາຄານແຫ່ງ ສປປ ລາວ, ນັ້ນກໍຄື ສະຫະກອນສິນເຊື່ອ ແລະ ເງິນຝາກປະຢັດ ສສງ ເຊິ່ງໃນປັດຈຸບັນຈະມີນຳກັນທັງໝົດເຖິງ 26 ແຫ່ງທົ່ວປະເທດ. ໃນການສ້າງຕັ້ງ ສສງ ນັ້ນເນາະ ຈະຕ້ອງມີສະມາຊິກນຳກັນທັງໝົດ 150 ຄົນຂຶ້ນໄປ. ສອງມາແມ່ນສະຫະກອນກະສິກຳ ແລະ ປ່າໄມ້ ເຊິ່ງມີນຳກັນທັງໝົດເຖິງ 33 ແຫ່ງທົ່ວປະເທດ. ໃນການສ້າງຕັ້ງສະຫະກອນກະສິກຳ ແລະ ປ່າໄມ້ ແມ່ນຈະຕ້ອງມີສະມາຊິກນຳກັນທັງໝົດເຈັດຄົນຂຶ້ນໄປ. ຕໍ່ມາ ຂ້າພະເຈົ້າຈະມາບອກຈຸດດີຂອງການເຂົ້າຮ່ວມເປັນສະມາຊິກສະຫະກອນ. ແນ່ນອນເນາະ ເມື່ອບັນດາທ່ານໄດ້ເຂົ້າຮ່ວມເປັນສະມາຊິກຂອງສະຫະກອນໃດໜຶ່ງແລ້ວນັ້ນ ກໍໝາຍເຖິງວ່າບັນດາທ່ານໄດ້ເປັນເຈົ້າຂອງທຸລະກິດ ໂດຍຈະມີໜຶ່ງສິດໜຶ່ງສຽງເທົ່າທຽມກັນກັບສະມາຊິກຕ່າງໆທີ່ຢູ່ໃນກຸ່ມ. ແລະ ທີ່ສຳຄັນໄປກວ່ານັ້ນ, ເມື່ອບັນດາທ່ານຕ້ອງການກູ້ຢືມເງິນ ຫຼືວ່າສິນເຊື່ອໃດໜຶ່ງແລ້ວ, ຈະໄດ້ຮັບອັດຕາດອກເບ້ຍເງິນກູ້ທີ່ຕ່ຳ ແລະ ຍັງສາມາດກູ້ເງິນໄດ້ຢ່າງສະດວກ ແລະ ວ່ອງໄວຍິ່ງຂຶ້ນ. ດີໄປກວ່ານັ້ນເລີຍກໍຄືເນາະ ເງິນຂອງບັນດາທ່ານເອງໃນການຈ່າຍດອກເບ້ຍແຕ່ລະຄັ້ງ ຈະກັບຄືນມາເປັນເງິນຂອງບັນດາທ່ານເອງ ໂດຍຖືວ່າເປັນກຳໄລຂອງໂຕບັນດາທ່ານ. ໝາຍຄວາມວ່າເງິນຂອງບັນດາທ່ານນັ້ນ ຈະມີການໝູນວຽນພາຍໃນທຸລະກິດຂອງໂຕເອງ, ເຊິ່ງມີຜົນດີຢ່າງຫຼວງຫຼາຍ. ແລະ ແນ່ນອນເນາະ ເມື່ອບັນດາທ່ານໄດ້ຮູ້ເຖິງຄວາມໝາຍ ແລະ ຈຸດດີຂອງການສ້າງຕັ້ງສະຫະກອນແລ້ວນັ້ນ, ຂ້າພະເຈົ້າເຊື່ອວ່າບັນດາທ່ານນີ້ຕ້ອງມີຄວາມສົນໃຈຢາກສ້າງຕັ້ງສະຫະກອນແລ້ວແມ່ນບໍ່? ດັ່ງນັ້ນເນາະ ຂ້າພະເຈົ້າຈຶ່ງຈະມາແນະນຳຂັ້ນຕອນໃນການສ້າງຕັ້ງສະຫະກອນ ໂດຍຈະຍົກຕົວຢ່າງເປັນ ສສງ ໃຫ້ຟັງ. ກ່ອນອື່ນເລີຍ ບັນດາທ່ານຈະຕ້ອງມີການຈັດຕັ້ງກອງປະຊຸມລະຫວ່າງສະມາຊິກຮ່ວມກັນ ເພື່ອກຳນົດເອົາຈຸດປະສົງ ແລະ ເປົ້າໝາຍໃນການດຳເນີນທຸລະກິດ. ແລະ ໃນຂັ້ນຕອນນີ້ເນາະ ຈະຕ້ອງມີການກຳນົດ ຫຼືວ່າແຕ່ງຕັ້ງຄະນະບໍລິຫານງານຂຶ້ນມາ ແລ້ວຈຶ່ງດຳເນີນງານຕາມສາມຂັ້ນຕອນຕໍ່ໄປນີ້. ໜຶ່ງເລີຍແມ່ນສະເໜີຫາກົມຄຸ້ມຄອງສະຖາບັນການເງິນທີ່ບໍ່ແມ່ນທະນາຄານ ເພື່ອໃຫ້ເພິ່ນອອກໃບອະນຸຍາດດຳເນີນທຸລະກິດໃຫ້. ສອງມາແມ່ນສະເໜີຫາພະແນກອຸດສາຫະກຳ ແລະ ການຄ້າແຂວງ ຫຼືວ່ານະຄອນຫຼວງ ເພື່ອໃຫ້ເພິ່ນອອກໃບທະບຽນວິສາຫະກິດໃຫ້. ແລະ ຂັ້ນຕອນທີສາມກໍຄື ການດຳເນີນທຸລະກິດໃຫ້ເປັນໄປຕາມຍຸດທະສາດ ແລະ ການລະບຽບທີ່ທ່ານໄດ້ວາງໄວ້. ແລະ ທີ່ສຳຄັນ ຂ້າພະເຈົ້າຢາກເນັ້ນຢ້ຳວ່າ ໃນການສ້າງຕັ້ງສະຫະກອນໃດໜຶ່ງນັ້ນ, ຂັ້ນຕອນຂອງການເລືອກຄະນະບໍລິຫານງານສະຫະກອນ ແມ່ນຄວນເປັນໄປຕາມຂໍ້ມູນຕໍ່ໄປນີ້ນຳ. ເຈົ້າ ແລະ ສຸດທ້າຍນີ້ເນາະ, ຖ້າຫາກວ່າຜູ້ໃດມີຄວາມສົນໃຈຢາກທີ່ຈະສ້າງຕັ້ງສະຫະກອນເປັນຂອງຕົວເອງ ຫຼືວ່າເຂົ້າຮ່ວມໃນສະຫະກອນໃດໜຶ່ງ, ແມ່ນສາມາດຕິດຕໍ່ຫາກົມທີ່ກ່ຽວຂ້ອງດັ່ງຕໍ່ໄປນີ້. ສຳລັບ ສສງ ແມ່ນໃຫ້ຕິດຕໍ່ຫາກົມຄຸ້ມຄອງສະຖາບັນການເງິນທີ່ບໍ່ແມ່ນທະນາຄານ, ທະນາຄານແຫ່ງ ສປປ ລາວ ແລະ ສຳລັບສະຫະກອນກະສິກຳ ແລະ ປ່າໄມ້ ແມ່ນໃຫ້ຕິດຕໍ່ຫາກົມສົ່ງເສີມກະສິກຳ ແລະ ສະຫະກອນ, ກະຊວງກະສິກຳ ແລະ ປ່າໄມ້. ແລະ ສຸດທ້າຍນີ້ ຂ້າພະເຈົ້າຕ້ອງຂໍຂອບໃຈຂໍ້ມູນຈາກສະຖາບັນການທະນາຄານ, ທະນາຄານແຫ່ງ ສປປ ລາວ ທີ່ຊ່ວຍໃຫ້ຂ້າພະເຈົ້າມີຂໍ້ມູນໃນການນຳສະເໜີຄັ້ງນີ້. ຖ້າຫາກວ່າຂ້າພະເຈົ້າມີຂໍ້ຜິດພາດ ຫຼື ຕົກຫຼົ່ນປະການໃດ, ຕ້ອງຂໍໂທດຂໍອະໄພບັນດາທ່ານ. ບັນດາທ່ານສາມາດສະແດງຄວາມຄິດເຫັນ ແລະ ຕຳໜິຕິຊົມຂ້າພະເຈົ້າໄດ້ໃນກ້ອງຄອມເມັນນີ້ເລີຍ. ສຸດທ້າຍນີ້ຕ້ອງຂໍກ່າວຄຳວ່າ ຂໍຂອບໃຈ.